ຄລິບນີ້ຊິພາທຸກຄົນມາອັບເດດເສັ້ນທາງພູເກົ້າຫຼັກ ວັນທີ 28 ເມສາ 2026 ຖະໜົນຫົນທາງເປັນຈັ່ງໃດນັ້ນ ໄປເບິ່ງກັນເລີຍທຸກຄົນ. ພູເກົ້າຫຼັກ ທາງດີເດ້ ແຕ່ວ່າລົດເພພຸ້ນ ໄດ້ຈອດຕາມເຄີຍ ມາຫຼາຍເທື່ອກໍໄດ້ຈອດ ບໍ່ເຄີຍວ່າຊິໄດ້ຜ່ານໄປຈັກເທື່ອເວີຍ. ໂດຍລວມແລ້ວຖະໜົນຫົນທາງພູເກົ້າຫຼັກນີ້ຍັງດີຢູ່ເດີທຸກຄົນເດີ ຟ້າລົມຝົນຕົກນີ້ຍັງບໍ່ມີຜົນກະທົບກັບຖະໜົນຫົນທາງພູເກົ້າຫຼັກ ຍັງໄປມາສະດວກດີ. ແຕ່ວ່າຄລິບນີ້ນີ້ ລົດຕາຍຄາເສັ້ນທາງ ເຊິ່ງເສັ້ນທາງໝ່ອງນັ້ນນີ້ ມັນຊິສູງຊັນ ແລະ ມັນກະຊິຄົດລ້ຽວ ສ່ວນຫຼາຍພວກລົດລາກ ລົດບັນທຸກທັງຫຼາຍຊິມັກໄປຕາຍ ຫຼືວ່າໄປເສຍຫຼັກຢູ່ໝ່ອງນັ້ນ ແລະ ຄລິບນີ້ຄືກັນ. ເຫດການນີ້ເກີດຂຶ້ນວັນທີ 28 ເມສາ 2026 ສົດໆຮ້ອນໆເລີຍທຸກຄົນ. ບໍ່ຮູ້ວ່າມື້ນີ້ໄປໄດ້ແລ້ວຫຼືຍັງ ແຕ່ວ່າມື້ວານນີ້ນີ້ ສະພາບກໍເປັນດັ່ງທີ່ທຸກຄົນເຫັນເລີຍ. ຜູ້ໃດຜ່ານໄປຜ່ານມາແຖວນັ້ນ ສັນຈອນໄປມາແຖວນັ້ນ ກະໃຫ້ລະມັດລະວັງເດີທຸກຄົນເດີ ຄອຍໄປຄອຍມາ ໃຫ້ມີສະຕິນຳກັນ. ໜຶ່ງ ເຮົາບໍ່ຕຳເພິ່ນ, ສອງ ບໍ່ໃຫ້ເພິ່ນຕຳເຮົາ, ສ່ຳນີ້ເຮົາກໍປອດໄພແລ້ວເນາະທຸກຄົນ.